ສະບາຍດີ ຊຸມເຈົ້າຜູ້ບ່າວຝັ່ງໄທຝັ່ງລາວ ພີ່ໆນ້ອງໆຝັ່ງໄທຝັ່ງລາວ. ນີ້ຕິນາຈະມາສ່ຽງເລກເດີ ບໍ່ເຄີຍສ່ຽງເລີຍ ແບບວ່າວັດນີ້ເປັນວັດທີ່ວ່າ ວັດທົ່ງສີອຳພອນເນາະ ຢູ່ນະຄອນຫຼວງຂອງເຮົານີ້ ບໍ່ເຄີຍມາຈັກເທື່ອ ແລ້ວມາບູຊາພະຍານາກ ມີພະຍານາກອົງດຳ ອົງປູ່ສິລິຈັນທາ ແລ້ວກະຍາແມ່ມະນີຈັນທາເນາະ. ດຽວມື້ນີ້ເຮົາຈະມາ ຄືເລກລາວເດີ ມື້ນີ້ກະເລກລາວເດ້ ວັນຫຍັງກໍມື້ນີ້ນະ ວັນພະຫັດເນາະ. ດຽວເຮົາຈະມາຈົກເລກກັນ ສ່ຽງເລກພຸ້ນນະ. ດຽວເຮົາຈະມາຈົກເລກກັນວ່າເຮົາຈະໄດ້ຫຍັງ ແລະເຮົາຈະໄປສ່ຽງເບິ່ງເນາະວ່າເຮົາຈະດວງດີໄດ້ບໍ່. ແຕ່ຄລິບນີ້ຕິນາຈະເອົາລົງເດີ ອັດແລ້ວ ແລ້ວກໍໄດ້ເລກແລ້ວ ຕິນາຈະເອົາລົງໃຫ້ພີ່ໆນ້ອງໆໄດ້ສ່ຽງນຳກັນເນາະ ລອງເບິ່ງເນາະ. ຄັນສົມມຸດວ່າໄດ້ກໍ ທຸກຄົນກໍມາບູຊາເດີ ມາບູຊາ ມາຫາເພິ່ນຢູ່ທີ່ວັດນີ້ເດີ. ມາ ເລີ່ມແລ້ວນະ ອັນນີ້ ສາທຸເດີ ໃຫ້ພີ່ໆນ້ອງໆທີ່ເບິ່ງຢູ່ນີ້ນະ 800,000 ປາຍກວ່າຄົນ ຂໍໃຫ້ໄດ້ໂຊກໄດ້ລາບນຳກັນເນາະ. ລູກໜຶ່ງ ລູກທີຫ້າເດີ ເລກຫ້າ ໂອເຄນະທຸກຄົນ ເລກຫ້າເດີ. ເອົາໃສ່ເດີເນາະ ຄົນໆອີກກ່ອນ. ລູກທີສອງ ໂອ້ຍ ເລກຫ້າອີກ ເອົາ ເລກຫ້າ ເອົາ ເອົາມາ ທີສາມ ຄືມັນຈະມີຫົກໂຕເນາະ ຫົກໂຕເດີ ໄດ້ບໍ່ ຫົກໂຕ ນີ້ ໂອ້ຍ ເລກເຈັດ ເລກເຈັດເດີ ເອົາ ໝູ່ເຈົ້າ ເລກເຈັດ ມັນຈະເປັນໄຂ່ພະຍານາກເນາະ. ເອົາອີກ ເອົາອີກ ຈັກໂຕແລ້ວວະ ເຮົາຈົກມື້ກີ້ຈັກໂຕລະ ສີ່ແລ້ວເນາະ ສາມ ສາມໂຕແລ້ວເນາະ ຍັງອີກສາມໂຕ ນີ້ ອຸ້ຍ ເລກສູນ ພີ່ນ້ອງ ເລກສູນເດີ ອັນນີ້ເລກຫົກໂຕເດີ ເອົາໃໝ່ ໂຕທີສີ່ແລ້ວເນາະ ໂຕທີຫ້າ ບາດນີ້ ເອົາມາ ໂອ້ ສາທຸ ຂໍໃຫ້ເຮັງໆເດີ. ເລກຫ້າອີກແລ້ວໝູ່ເຈົ້າ ເລກຫ້າ ອຸ້ຍ ເລກສຸດທ້າຍ ໂຕສຸດທ້າຍເດີ ໂອ້ຍ ຊິອອກຫຍັງເນາະ ເລກສຸດທ້າຍແລ້ວ ປັງໆນຳກັນເດີ ເຮັງໆນຳກັນເດີ. ຫຼ້າຂໍຈົກຫົກໂຕ ອຸ້ຍ ໄດ້ໂຕນີ້ ດຽວ ອັນສຸດທ້າຍກໍມີລຸ້ນ ເລກຫຍັງເນາະ ວ້າຍ ໝູ່ເຈົ້າ ເລກສອງນະ ເລກສອງ ໂອເຄ ເຮົາໄດ້ຫົກໂຕເປັນທີ່ຮຽບຮ້ອຍແລ້ວເນາະ ໃຜທີ່ວ່າຈົດທັນກໍຄືເອົາເດີ ໂອເຄ ຂໍໃຫ້ລູກຫຼານທີ່ຢູ່ນີ້ເບິ່ງໃນຄລິບນີ້ ຂໍເຮັງໆປັງໆນຳເດີປູ່ເອີຍ ຍ່າເອີຍ ເພາະວ່າຖ້າເຮັງຖ້າປັງນະ ເພິ່ນກໍຊິມາຫາມາກາບໄຫວ້ບູຊາ ແລ້ວບັດນີ້ກໍຊິມີຊື່ສຽງໂດ່ງດັງຮອດປະເທດໄທ ດັງໄກເຖິງປະເທດໄທພຸ້ນໄດ໋ ສາທຸ ຂໍໃຫ້ເຮັງໆເດີ. ທຸກຄົນ ຂໍໃຫ້ດວງໃຜດວງມັນເດີ ອັນນີ້ນະ ແຕ່ວ່າຕິນາເປັນສະພານບຸນເນາະ ໃຜທີ່ວ່າຊື້ຫຍັງກະ ແປຫຍັງອອກກະແບບຄອມເມັນມາໃຫ້ແດ່ເດີ.